ຈັກລາວເຮັດຫຍັງແງບໆ ພີ່ນ້ອງເອີຍເນາະ ສູບນ້ຳ ເອີຍເນາະ ເຮັດຫຍັງຫັ້ນນະພໍ່? ໂອ້ຍ ສູບນ້ຳ ຊິລ່ອງບັນໄດນີ້ແຫຼະ ລືມກີ້ນີ້ ໂອ້ຍ ຂໍໂທດເດີແມ່ເດີ ຂ້ອຍລືມເຈົ້າມາແຕ່ຫາຄວາຍເມື່ອຍໆ ເອົ້າ ບຳລຸງ ລືມຄັກລືມແນ່ແລ້ວບັດນີ້ ໂອ້ຍ ພໍ່ຊ່າງກໍບໍ່ບອກເພິ່ນເນາະ ລືມແລ້ວ ພໍ່ຊ່າງກໍການນຳໃຜ ການຢາກໄດ້ນ້ຳໃຫ້ເມຍນີ້ນະ ໂອ້ ໄດ້ແລ້ວພີ່ນ້ອງ ໂອ້ ຄັກແລ້ວບັດນີ້ ໂອ້ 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 ລອງເບິ່ງ ຖືສາຍໄຟບາດ ເປັນຈັ່ງໃດບັດນີ້ພໍ່? ເອົ້າ ເຮີ້ຍ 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 ອອກແລ້ວ ໄດ້ເລື່ອງແລ້ວບັດນີ້ ໂອ້ຍ ແມ່ສຸກສະບາຍແລ້ວບັດນີ້ ອອກແລ້ວເນາະ ໂອ້ ກາແຟສີມືພໍ່ຊ່າງເວີຍ ບຸດໆ ໂອ້ຍ ແຫ້ງເນາະ ເບິ່ງ ຖືວ່າປົກກະຕິມັນຊິໄດ້ ເປັນຫຍັງ? ສຽງອະໆ ຢູ່ເດ້ ຟັງບໍ່ສຸກ ຈະຄືງົວ ໃສ່ ໃສ່ ນີ້ ຮະ ອຸ້ຍ ນີ້ຄືສຽງກົບເນາະ ນີ້ຄືສຽງປາກົດ ເອົາ ມັນປິ່ນເດ້ ລະບົບຂອງມັນເດ້ ລູກບີມັນ ປ້າງ ເຮີ້ຍ ໂອ້ຍ ເກືອບມັນລະເບີດ. ໄປພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບ ເປີດພາບຂຶ້ນມາ ກະຢູ່ທີ່ບ້ານພໍ່ຊ່າງຄືເກົ່າພີ່ນ້ອງເອີຍເນາະ ຈັກລາວເຮັດຫຍັງແງບໆ ພີ່ນ້ອງເອີຍເນາະ ສູບນ້ຳ ເອີຍເນາະ ເຮັດຫຍັງຫັ້ນນະພໍ່? ໂອ້ຍ ສູບນ້ຳ ຊິລ່ອງບັນໄດນີ້ແຫຼະ ສູບນ້ຳ ລ່ອງບັນໄດ ແມ່ນ ເອົ້າ ໄດ້ ເຈົ້າໄດ້ໄມ້ບໍ່? ບໍ່ ເອົາຂອງເຂົາເຈົ້າມາແປງມາສ້ອມເອົາ ໂອ້ ເຂົາເຈົ້າເອົາໃຫ້ ຂອງເຂົາມັນມີບັນຫາແຫຼະ ມາສ້ອມເບິ່ງ ດຽວ ມັນມີບັນຫາເນາະ ແມ່ນ ມັນບໍ່ສະດວກຫັ້ນນະ ນ້ຳ ມາແຕ່ດົນແລ້ວບໍ່? ຫາກໍມາມື້ນີ້ແຫຼະ ເຂົາໃຫ້ເອົາມາແຕ່ເຫິງແລ້ວ ມັນບໍ່ມີເວລາ ໂອ້ ໂດຍໆ ບັດນີ້ແລ້ວກໍສູບນ້ຳ ໄປໃສ່ກະຟຸຍບໍ່? ແມ່ນ ໃສ່ກະຟຸຍ ແປງ ມັນເປັນໄດ້ຫຍັງ? ໄດ້ຈຸ່ມບໍ່? ແມ່ນ ໄດ້ຈຸ່ມຫັ້ນແຫຼະ ໄດ້ຈຸ່ມ ແບບເຮົາແປງໃຫ້ເຂົາຢູ່ເລື້ອຍ ບັດນີ້ມັນມີບັນຫາເລື້ອຍໆແຫຼະ ເຂົາປະ ໂອ້ ປະແລ້ວມາສ້ອມເບິ່ງ ມັນຊິໄດ້ບໍ່ ຫຼືໃດ ໂດຍ ທົດສອບເບິ່ງເນາະ ສ້ອມເບິ່ງ ສອບເບິ່ງພີ່ນ້ອງເອີຍເນາະ ລໍລຸ້ນພີ່ນ້ອງເອີຍເນາະ ຈັກຊິ ຈັກຊິຂຶ້ນ ຈັກຊິບໍ່ຂຶ້ນແຫຼະ ຄັນນ້ຳຂຶ້ນກໍໂອເຄພີ່ນ້ອງເອີຍເນາະ ກໍລາວກໍໄດ້ໃຊ້ນ້ຳສະດວກພີ່ນ້ອງເອີຍເນາະ ຄັນບໍ່ຂຶ້ນກໍຖືວ່າສູບຄືເກົ່າ ລໍລຸ້ນເລີຍພີ່ນ້ອງ ກະວ່າຈັກຄຸ ປະມານສາມຄຸນີ້ກໍໂອເຄ ຈົນຖ້ວມໄດພຸ້ນແຫຼະ ມັນບໍ່ຖ້ວມໄດ ຖ້ວມໄດນີ້ບໍ່? ແມ່ນ ມັນຖ້ວມໄດພຸ້ນແຫຼະ ໂອ້ ຈົນຖ້ວມໄດ ສູບໄຟຢູ່ບໍ່? ເອົາມາ ສູບເບິ່ງ ຄຸກັນດຽວເນາະ ແມ່ນ ມີຫຼາຍໜ່ວຍຢູ່ ມີຫຼາຍໜ່ວຍບໍ່? ແມ່ນ ມີຢູ່ ມັນຊ້ອນໄວ້ ແຄ່ນີ້ແຕ່ມັນອອກຫຼາຍເນາະນ້ຳ ອອກຫຼາຍຢູ່ ຄັນແມ່ສູບແລ້ວດຶງຂຶ້ນພີ້ ບັກແຮງລາວດຶງນະ ກໍບໍ່ອອກຄືເກົ່າ ຂ້ອຍວ່າ ມັນຊ້າເດ້ ລາວເຮັດຂະຫຍອກຂະຫຍອກ ອັນນີ້ກໍອອກຢູ່ ອາໄສໄວເພິ່ນຫັ້ນລະ ທົນ ອອກຢູ່ ມັນກໍໃສຢູ່ ຖ້າມັນ ເຮົາຕົ້ມເຮົາຫຍັງກໍ ມັນກໍມີຂີ້ປູນຢູ່ໃດ ເລັກນ້ອຍຫັ້ນແຫຼະ ເຮືອນນ້ອງອູນ້ອງອີຫັ້ນ ເຮົາຕົ້ມກິນຂີ້ປູນຫຼາຍ ຫາກເພິ່ນຍັງບໍ່ຄັກ ຍັງໄປເອົານ້ຳສ້າງຢູ່ ນ້ຳສ້າງມັນເປັນຢູ່ເທິງເດ້ ເຊື້ອປູນຫຼາຍແລ້ວກະຢາກຂຸ່ນແດ່ ໂອ້ ມັນຖືກໄປຕອກ ນ້ຳສ້າງ ເຮົາວ່າມັນກະບໍ່ສະອາດແລ້ວ ໄດ້ຕົ້ມກິນແລ້ວມາກໍດີ ເຈົ້າໄປໂລດ ກໍຊິສູບຖ້າ ພີ່ນ້ອງເນາະ ດອກແກ້ວລອງສູບເບິ່ງ ພໍ່ຊ່າງສູບຄືສະບາຍເລີຍ ຊິຂຶ້ນເດ້ນີ້. ມັນຢາກຜືດເນາະ. ເອີ ຢາກຜືດ ມັນທອຍມັນຍັງໃໝ່ເດ້ ຫຼືວ່າແນວໃດ? ເຈົ້າໃສ່ໃໝ່ບໍ່? ບໍ່ ແຕ່ເຂົາໃສ່ພຸ້ນແຫຼະ ຮ້ອງໂອກແຫຼະ ຄັນບໍ່ເປັນເຕ້ຍຄືເຈົ້າ. ໂອ້ຍເນາະ ເພິ່ນຊິໄດ້ຄຸໜຶ່ງພໍແຮງ. ເກີດຊາດໜ້າໃຫ້ສູງກວ່ານີ້ເດີ. ງອຍເກີບເອົາຫັ້ນແຫຼະ. ອ່ະ ພໍບາດນີ້ ຕິໂທ. ພໍແລ້ວ ມັນຊິຫຼົ່ນແລ້ວ. ສອງ ແລ້ວເຮົາເຮັດຂະຫຍອກຂະຫຍອກ ແລ້ວມັນແຕກຈວກໆອອກເດ້. ບໍ່ ຄັນເຮົາຊ້າແລ້ວມັນບໍ່ຢາກອອກນະ. ໂອ້ຍ ຄຸແຕກເນາະ. ແຕກແລ້ວຈັກມັນຖືກຫຍັງ ຕຳສົນໄມ້ ຫຼືວ່າມັນດົນ ມັນເບິດຄຸນຄືກັນ. ໃສ່ຄຸຕົວນີ້ນະ. ພໍລະຕິ ພໍບາດນີ້. ຈັ່ງວ່າລົງໄປກ່ອນ ພໍຢູ່. ໃຫ້ນ້ຳຫຼາຍແລ້ວ ຈົນໄດ້ເຄິ່ງກະພຸຍແລ້ວ ບໍ່ຂຶ້ນຍ້ອນຄັກເລີຍເນາະ. ແມ່ນ. ນ້ຳຂຶ້ນຫັ້ນແລ້ວ ໂອ້ຍ ມີແຮງແລ້ວ. ໂອ້ ແນມມາດູຂອງພໍ່ຫຍຸ້ມ ເຫັນແຕ່ແຂ້ວ ເຈົ້າເບິ່ງງູໄຟນະ. ໂອ້ໂຫ ໂອ້ໂຫ ມາໃສໄຫຼຫັ້ນ ໄຫຼໄດ້ຫັ້ນເດ້. ເອີ ເຫັນຜົວສູບນ້ຳຫົວໄດ້ຫັ້ນເດ້. ໂອ້ ມາ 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 ມາສູບນ້ຳເທື່ອດຽວນີ້. ໂອ້ ແມ່ສຸກອອກມາແຕ່ປ່າ ພີ່ນ້ອງເອີຍເນາະ. ໂອ້ ຈັກເພິ່ນມາແຕ່ໃສເດ້ເນາະ. ໄປຫັ້ນກໍໄດ້ ໄປໂລດແຫຼະ ເປັນຫຍັງ. ຜູ້ສາວເດ້ນະບໍ? ແມ່ນ. ຈຸກກູ ກູກູ ບໍ່ຈັກກູກູເລີຍ. ໂອ້ ບໍ່ສົນໃຈເລີຍເນາະ. ກູກູແລ້ວບັດ ເອົາເບິ່ງບາດນີ້ ເຈົ້າຮ້ອງເບິ່ງ ນີ້ເດ້ ຍິ້ມເລີຍ. ເມື່ອຍແລ້ວ ເມື່ອຍແລ້ວເນາະ. ເອີ ເຈົ້າບໍ່ຢູ່ເນາະ ເພິ່ນກໍເມື່ອຍເນາະ. ມາແຕ່ໃສ? ມາແຕ່ໃສເຈົ້າອະ? ເອົາປືນນີ້ກວ່າເສືອ ມາແຕ່ໃສ? ມາຢູ່ ບໍ່ແກ້ວເອີຍ ຂ້ອຍເມື່ອຍຕອນຢູ່ລົດກໍບໍ່ແຮງເລີຍ. ເບິ່ງດູ ມາສະບາຍດີເພິ່ນກວ່າ. ສະບາຍດີເດີແມ່. ເອົາອອກນີ້ກວ່າເສືອນີ້ກໍດີ. ເອົາອອກກວ່າ ເອົາ ໂອ້ຍ ເຮັດໄດ້ບາດນີ້ ເຮົາເຮັດ ເອົາລົງເລີຍ ເອີ ເອົາອອກລົງດີກວ່າ. ເອີ ສະບາຍດີເບິ່ງດູບາດໜຶ່ງ. ເອີ ເອີ ສະບາຍດີງາມເລີຍ. ເຈົ້າມາແຕ່ໃສແມ່? ໄປຫາຄວາຍ. ເຫັນຢູ່ບໍ່? ເຫັນແລ້ວ. ເຫັນ. ຄວາຍເປັນຫຍັງ? ຢາກເມືອບ້ານ. ເມືອບ້ານ. ໂອ້ຍ ເມື່ອຍ. ຄວາຍເມືອບ້ານ. ຄວາຍຫຍັງເດ້ ເມືອບ້ານບັດນີ້. ມາທົດສອບເບິ່ງໄດ້ເຈົ້າໄດ້ນີ້ໄດ໋. ເອີ ຄັນມັນໄດ້ກະ ເອົາ ໄປຄົນລະຄຸເຮົາບັດນີ້. ໄປ ໄປ ໝົດໄດ້ບໍ່ແກ້ວເອີຍ. ໂອ້ຍ ເມື່ອຍແຮງ. ມາເອົາແລ້ວແມ່ ແມ່. ເອີ ເນາະ ເພື່ອລາວຊິເວົ້າໄດ້ຄຳໜຶ່ງ. ມາລະຍິ້ມເປີຍໆໄດ້ເພິ່ນ. ໄດ້ລະຕິບັດນີ້. ເອີ ຊິບໍ່ຖ້ວມບໍ່ເວີຍ. ໂອ້ຍ ກາຍຖ້ວມແລ້ວບັດນີ້. ເອົາ ອຶບ ເອີຍ ໂອ້ຍ ມາ ບັດນີ້ລໍລຸ້ນເບິ່ງ. ສຸກ ຂຶ້ນມາ ຂຶ້ນມາແມ່ສຸກ ຂຶ້ນມາເບິ່ງດູ. ລໍລຸ້ນໄດ້ບັດນີ້ເດີ. ໂອ້ຍ ລໍລຸ້ນ. ຊິເຮັດຈັ່ງໃດເດ້ແມ່ສຸກ. ອ້າວ ທໍ່ເດ້ສາ? ທໍ່ເຮົາກະໄວ້ນີ້ກ່ອນ. ເອົາລວດມາມັດ. ໂອ້ຍ ຍັງບໍ່ເຕັມເຮີ້ຍ. ແຍກເອົາແບບນີ້ເນາະ. ໄດ້ຢູ່ແລ້ວຊ່ຳນີ້ນະ. ເດ້ໆ ໄດ້ແລ້ວອັນນະ. ມັນປິ່ນເດ້. ມັນໄດ້ແລ້ວ ມັນດູດຊ່ຳນັ້ນ. ໂອເຄ ກ່ອນ ຫານີ້ມາມັດກ່ອນ. ຊິເອົາມັດກ່ອນ. ໂອ້ ສູບນ້ຳໃນຄວາມມັນສຸກວ່າ ລອງໄດ້ພີ່ນ້ອງເນາະ. ທົດສອບ ທົດສອບ. ຄັນວ່ານ້ຳອອກຈວດແລ້ວກໍໂອເຄ. ເອີ ຊື້ເຊືອກແລ້ວກໍ ຊື້ກາວໂລດແລ້ວ. ແມ່ສຸກຊ້ຳຊິຍິ້ມບາດນີ້ເນາະ ຄັນໄດ້ແລ້ວ ຊື້ເຊືອກຊື້ກາວໂລດແລ້ວ. ຜູກກັນພີ່ ມັນບໍ່ໄດ້ແຍງລົງຈັກໜ່ອຍ ຄືຊິຖ້ວມ. ໂອ້ ຄັນມັນໄດ້ກໍມັນກໍ ຍັງບໍ່ເຖິງແລ້ວບໍ່ແກ້ວ. ພີ່ໄດ້ໃບພັດມັນຢູ່ຫວ່າງນີ້ເດ້. ບໍ່ໄດ້. ຈັ່ງວ່າລອງເບິ່ງ ຂ້ອຍຢ້ານຢູ່ລຸ່ມ. ອຽງເອົາບໍ່? ເອີ ຫ້ອງກ່ອນ. ອຽງຈຶ່ງຫ້ອງ ຫ້ອງຢູ່ລຸ່ມ. ສຸກໆ ມາຫ້ອງສຸກ. ຫ້ອງກົ້ນມັນນະ. ເອົາໄມ້ມາ ໄມ້ມາ ສ່ວນໄມ້ກອງມາໃສ່. ໄດ້ເອົາໄມ້. ເອີ ມາແລ້ວ. ເຂົ້າເລີຍ. ເອີ ເອົາ ພີ່ນ້ອງເນາະ ລໍລຸ້ນນຳກັນ ຊິໄດ້ຫຼືບໍ່ ພີ່ນ້ອງເນາະ. ເພິ່ນກຳລັງທົດສອບໄດ້ຈຸ່ມ ພີ່ນ້ອງເນາະ ກະມັນເປັນໄດ້ຈະຫຼວດເນາະພໍ່ເນາະ. ແມ່ນ. ຄັນວ່າມັນໄດ້ກະ ໂອ້ຍ ແມ່ສຸກສະບາຍແລ້ວບັດນີ້ ເປີດ ເດີ ແນມເດີແມ່ສຸກ. ໂອ້ຍ ເປັນຈັ່ງໃດ? ເປັນຈັ່ງໃດເວີຍ? ສຽບແລ້ວບໍ່? ເປັນຄວັນ. ເປີ ມັນຊັອດແລ້ວເດນີ້. ເປັນຈັ່ງໃດ? ຊັອດບໍ່? ຄືຄວັນ. ຄວັນບໍ່? ຄວັນ. ຮະ? ຄວັນຕວດເລີຍ. ຄວັນໃສ? ຖ້ວມໄຟນີ້ຕິ ສາຍ. ໂອ້ຍ ເອົານ້ຳມາໃສ່ອີກບໍ່ຈັກ. ນ້ຳມາໃສ່ອີກກ່ອນ ນ້ຳບໍ່ຖ້ວມ. ນ້ຳບໍ່ຖ້ວມບໍ່ ຫຼືວ່າເປັນຈັ່ງໃດ? ລອງກ່ອນ ສາຍໄຟບໍ່ແໜ້ນເດ້ນີ້. ມັນຄືຄິວແຫຼະ. ຈັ່ງຫວະ. ເອົານ້ຳນັ້ນແຫຼະ. ເອົານ້ຳຫັ້ນມາ ນ້ຳຢອງນ້ຳກໍບໍ່ເຫຼືອບັດນີ້ ເອົາມາເລີຍ. ເອີ ໂຕ ມັນເປັນອັນໃດມັນບໍ່ຖ້ວມແທ້? ມັນບໍ່ຂຶ້ນ ກະຈຸເຮົາກໍອາບ ເຮີ້ຍ ຍັງ ຍັງ. ຮຶບ ໂອ້ຍ ອາບໄດ້ບໍ່? ເອົ້າ ເປັນຫຍັງ? ມັນໃສ ເຮົາກໍມາຫົດດິນນີ້ແຫຼະ ເຮົາກໍເທ ເອົາເຂົ້າຫ້ອງນ້ຳ ແລ້ວກໍຫົດດິນ ຫົດໃສ່ໜ້າດິນນີ້ແຫຼະ. ມັນຄວັນຢູ່ໃສສຸກ? ວ່າ ຈະສ່ອງເບິ່ງເດີ ຄະແນນມັນຍິ້ມເດີ ຍິ້ມ. ຖ້ວມແລ້ວບໍ່ບັດນີ້? ໂອ້ຍ ຂ້ອຍຢ້ານສາຍໄຟບໍ່ແໜ້ນບໍ່ຈັກ. ຈັ່ງວ່າເດີ. ມັນສາຍໄຟຢູ່ນີ້ບໍ່ແໜ້ນ ຂ້ອຍເບິ່ງ ນີ້ສາຍໄຟຢູ່ນີ້ຫຼຸດອີ່ຫຼີນີ້. ໂອ້ ສາຍໄຟຫຼຸດບໍ່? ໂອ້ ສາຍໄຟຫຼຸດແລ້ວ. ໃສ່ ສະພານບໍ່ແໜ້ນນະ ເຂົາເຈົ້າເຮັດໃຫ້. ໂອ້ ເຫັນບໍ່? ລະວັງເດ້. ບໍ່ແຫຼະ ມັນເຄື່ອງໝູ່ເອົາມາໃຫ້ເດ້ ເຮົາກໍຕາມຈັງຫວະໝູ່ຫັ້ນແຫຼະ. ຄັນເຮົາບໍ່ໄດ້ຊື້ໃສ່ໃໝ່ ຫາເກີບໃຫ້ຜົວດີກວ່າ. ສາຍໄຟຫຼຸດ. ສາຍໄຟຫຼຸດ ສາຍໄຟໄມ່ແໜ້ນນະ. ໂອ້ ບໍ່ໄດ້ເດ້ພີ່. ໄດ້ບໍ່? ໄດ້ຄືວ່າບໍ່ແໜ້ນເວີຍ ຂໍ້ຫຍັງ? ມັນຢາກເປື່ອຍເນາະ ສາຍມັນເນາະ. ມັນບໍ່ເຂົ້າ ບໍ່ຖືກຮູມັນຕິ. ໄດ້ແລ້ວບໍ່? ໄດ້ແລ້ວບັດນີ້. ໂອ້ ຢາກແໜ້ນເນາະ. ເດ ຫາກະຊື້ສະພານໃສ່ໃໝ່. ໄປລະ ຫ້ອງການມັນໄປສະເໜີເອົາ ຢ້ານມັນເບິດນະ. ຂໍຊື້ນຳເຂົາເຈົ້າ. ເປັນໄງ? ຊື້ອັນນີ້ລະ ຖ່າຍສະພານໃໝ່. ແລ້ວສຸກ ຂຶ້ນບໍ່? ລອງມາດູ ເດີ ຂຶ້ນບໍ່? ມັນຄືມີດສີມ້ອຍ ອັນນີ້ ບໍ່ສຸກ. ສຽບເບິ່ງດູ ມັນຕີງແລ້ວໄດ໋ກີ້ນີ້. ຮະ? ມັນຕີງແລ້ວໄດ໋. ສຽບເບິ່ງດູ ກີ້ນີ້ມັນຕີງແລ້ວ. ໄດ້ບໍ່? ມີດສວຍໝອຍ. ໂອ້ຍເນາະ ຕາຍແລ້ວບໍ່? ຖອດແລ້ວ. ເປັນໃດ? ມັນຕາຍແລ້ວຕິ. ເບິ່ງກ່ອນ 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 ຄືວ່າລອງໄດ້ຢູ່ກີ້ນີ້. ໂອ້ເນາະ ກີ້ນີ້ກໍຕີງຢູ່ໄດ໋ເນາະ. ສົມຊື່ ສົມຊື່ຄວັນບໍ່? ຄວັນອອກມາ. ຮະ? ຄວັນອອກມາທາງໃດ? ໃສ? ນີ້ຮູນີ້ ຮູນີ້ບໍ່? ແມ່ນ. ນ້ຳອອກຢູ່ບໍ່ ເຈົ້າເບິ່ງ? ນ້ຳອອກຢູ່ບໍ່? ແກງຫົວໄປ ໂອ້ ເອົາ ຄຸມແລ້ວ ເຫັນບໍ່ ເພິ່ນຕິແລ້ວ ເປັນຈັ່ງໃດ? ລາວວ່າເຈົ້າເອົາດິນຢູ່ນີ້ເປັນຂຸມແລ້ວ ລາວວ່າ ມັນ ໄປມາຖົມຄືນ ມັນໄກໂພດ ຜົວຮ້ອນແດດ ຜົວເບິດແຮງ ເອົາໃກ້ໆ ແຄ່ນີ້ ເອົາ ມັນເປັນຫຍັງອັນນັ້ນນີ້? ໂຢ ມັນບໍ່ແໜ້ນ ເຮັດໃໝ່ແລ້ວເຮີ້ຍ ມັນຢູ່ກັບຕົວໃດຄືຢາກຫຼຸດແທ້. ເຮົາກໍຜູກຢູ່ນອກເອົາແຫຼະ ມັນບໍ່ແໜ້ນເນາະ ມັນບໍ່ແໜ້ນ ໄຟບໍ່ແໜ້ນ ມັນຢາກແຂງເນາະ ແຂງ ກິນເຂົ້າໃຫ້ໜູກ່ອນເຖົ້າ. ເຫັນບໍ່ໃນກະສອບເຄື່ອງຂ້ອຍ? ໂອ້ ລືມ ແມ່ສຸກມາພີ້ ເຈົ້າເຫັນແລ້ວບໍ່ນີ້? ໂອ້ຍ ຂ້ອຍລືມກີ້ນີ້ ໂອ້ຍ ຂໍໂທດເດີແມ່ເດີ ຂ້ອຍລືມເຈົ້າມາແຕ່ຫາຄວາຍເມື່ອຍໆ ເອົ້າ ບຳລຸງ ລືມຄັກລືມແນ່ແລ້ວບັດນີ້ ໂອ້ຍ ພໍ່ຊ່າງກໍບໍ່ບອກເພິ່ນເນາະ ລືມແລ້ວ ພໍ່ຊ່າງກໍການນຳໄຟ ການຢາກໄດ້ນ້ຳໃຫ້ເມຍນີ້ນະ ຢ້ານເພິ່ນຄຽດເດ້ຈັກໜ້ອຍ ໄປຢູ່ດອກ ສາຍຟ້າບໍ່ມາ ຄັນສາຍຟ້າມານີ້ ໂອ້ຍ ມີຄວາມສຸກເທົ່າໃດເພິ່ນ ເອີຍ ແລຫົວກັບລູກເພິ່ນ ຍັງຊິໄປຫາບໍ່? ໄປຫາລູກຊາຍບໍ່? ຮະ? ບໍ່ໄປລະບໍ່? ຮະ? ບໍ່ມີລົດໄປ ກໍ ກິນ ກິນໃຫ້ເບິ່ງແດ່ ເຮີ້ຍ ໂອ້ ກຶບ ເປັນແນວໃດລົດຊາດ? ມີແຮງຍາວແລ້ວເນາະ. ເປັນໃດກໍ ມັນຢາກລຸຍ ເຈົ້າຄືບໍ່ປ້ອນລົງ ປ້ອນຂຶ້ນ. ເສຍແລ້ວ ເສຍກຽວແລ້ວ ເສຍກຽວແລ້ວແຫຼະ ຊື້ສະວິດໃສ່ໃໝ່ແລ້ວຈັ່ງຊິໄດ້. ໝໍຜູ້ເອົາມາໃຫ້ກໍເຮັດຄາວດຽວ ໄປສຽບມັນກໍໄປເລີຍ ໄວແທ້ໆ ປັບໆ ເຂົາເຮັດບໍ່ພໍຮອດ 2 ນາທີ. ອີ່ຫຼີແຫຼະ ເຂົາເຄີຍເຮັດ ມັນບໍ່ແມ່ນ ແຕ່ວ່າມັນບໍ່ຮັບປະກັນຫັ້ນນະ ມັນລະຍາກ ເຮົາຜູ້ຢູ່ ເຂົາເຮັດເອົາເງິນຊື່ ໃຫ້ມັນໄດ້ແຕ່ມາດຕະຖານໃຄແນ່. ໄດ້ເດ້ສ່ຳນັ້ນ ໄດ້ຢູ່ ບໍ່ຢາກແນ່. ເອົາ ລອງອີກບາດນີ້ ມັນຊິບໍ່ໄດ້ ບໍ່ ບໍ່ໄດ້ບາດນີ້ ຢ່າແລ້ວ ບໍ່ໄດ້ແລ້ວກະ ຖືວ່າມັນຈັກຊິເປັນຫຍັງລະ. ແມ່ນ ເດີ ສຸກເດີ. ໂອ້ ຢູ່ນີ້ ລໍລຸ້ນເດີ. ເອົາ ລໍລຸ້ນ ບໍ່ຢູ່ດອກ ມັນຊິໄດ້ຫຼືບໍ່? ບໍ່ຢູ່ດອກ ມັນບໍ່ແໜ້ນຈັກດີນີ້ ບໍ່ແໜ້ນອີກບໍ່? ເບິ່ງເດີ ສຸກເດີ. ລະວັງເດີ ຄັນມັນອອກນະ ໂທລະສັບເຈົ້າ. ອັນນີ້ໄດ້ແລ້ວ ໄດ້ບໍ່? ໄດ້. ໂອ້ ໄດ້ແລ້ວພີ່ນ້ອງ. ໂອ້ ຄັກແລ້ວບັດນີ້. ໂອ້ ເອີ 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 ລອງເບິ່ງ ຖືສາຍໄຟບາດ. ເປັນຈັ່ງໃດບັດນີ້ພໍ່? ເອົ້າ ເຮີ້ຍ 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 ເອີ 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 ອອກແລ້ວ ໄດ້ເລື່ອງແລ້ວບັດນີ້. ໂອ້ຍ ແມ່ສຸກສະບາຍແລ້ວບັດນີ້ ອອກແລ້ວ ຈັກໜ້ອຍເນາະ. ໂອ້ ກາແຟສີມືພໍ່ຊ່າງເວີຍ. ບຸດໆ ໂອ້ຍ ແຫ້ງເນາະ. ເບິ່ງ ຄືວ່າປົກກະຕິມັນຊິໄດ້ ໂດຍ ໜັກສ່ຳໃດຫັ້ນນະ ເຮົາໄດ້ ມັນຊິທົນໄດ້ສ່ຳໃດ. ບາງເທື່ອເຮົາເອົາລົງໄປລຸ່ມ ບາງເທື່ອມັນດັນຂຶ້ນມາບໍ່ໄດ້ ບາງເທື່ອມັນ ໂອ້ ໄດ້ແລ້ວຄັນສ່ຳນີ້ນະ. ໄດ້ບໍ່? ໄດ້ ເພາະວ່າເຮົາໃສ່ທໍ່ ເຮົາວ່າດັນ ເຮົາຢູ່ພຸ້ນນະ ປົກກະຕິຢ້ານໄຟເຂົາບໍ່ເຖິງ. ໂດຍ ເຮົາເບິ່ງ ມັນຫຼາຍໃສ່. ເປັນໃດສຸກ ຍິ້ມແມ. ຍິ້ມແນ່ ຍິ້ມແນ່. ໂອ້ຍ ເປັນໃດບາດນີ້? ເຮັດອາຍ. ເຈົ້າເຊັດໂລດບາດນີ້ ທໍ່ກໍມີແຫຼະ. ນັ້ນ ຊື້ກາວ ກໍຊື້ຫົວຫັນບາດນີ້ ຫົວຫັນ. ມີແຕ່ສາຍໄຟນີ້ກະ ຕົວໃດສົມບູນແລ້ວເຮົາກະເອົາລົງ ກັບເຊືອກ ເຊືອກເຈົ້າອີກ ຢ່ອນເດ້. ເອົາລົງປະມານສີ່ຫ້າທ່ອນກໍໃຊ້ສະບາຍເລີຍ. ບໍ່ມີສູບແລ້ວບາດນີ້ນະ ບໍ່ມີສູບແລ້ວ. ເອົາສ່ຳນີ້ ຄັນມັນຂາດໆເນາະ ບ່າວແກ້ວເນາະ. ໂອ້ຍເນາະ ກໍບາດຊິໄດ້ ບາດຊິໄດ້ງ່າຍໆໜຶ່ງເນາະ ພີ່ນ້ອງເອີຍເນາະ. ໂອ້ ອອກຄັກອີ່ຫຼີ. ໂອເຄແລ້ວ ໄອເດຍພໍ່ຊ່າງມັນທຳມະດາເດ້ນີ້. ດຽວຂອງໝູ່ຖິ້ມຂໍມາແປງເອົາ. ເຂົາຂາຍຫຼາຍໜ່ວຍເດ້. ຄິດວ່າ ປ້າ ມັນຊິໄດ້ບໍ່ວະ? ຄິດວ່າບໍ່ໄດ້ເນາະ. ແມ່ນ ແຕ່ວ່າກໍໂອເຄຢູ່ບັດນີ້ເນາະ. ລອງທົດສອບຈັກ 1 ຊົ່ວໂມງພຸ້ນ. ເອີ ພຸ້ນແຫຼະ ບັດເຮົາຖອດໄຟ ເຮົາກວດເບິ່ງວ່າມັນອຸ່ນບໍ່ ຫຼືມັນຮ້ອນ ຫຼືມັນເຢັນ. ເອົາ ແມ່ສຸກ ຄືນ້ຳຄືບໍ່ເຕັມຈັກເທື່ອນີ້ນະ ຍັງຄືເກົ່າຢູ່ນີ້. ມັນມາແຕ່ໃສແມ່ສຸກ? ເອີ ເນາະ ບໍ່ເຕັມຈັກເທື່ອແຫຼະແບບນີ້ນະ. ໂອ້ຍ ຄືນ້ຳຫຼິ້ນປີໃໝ່ແລ້ວນີ້ເນາະ. ຮອດປີໜ້າກໍບໍ່ເຕັມແລ້ວຄັນເປັນ. ເອົາລົງມາແຕ່ພື້ນ ນ້ຳມັນຊິສົມບູນບໍ່ ຫຼືແນວໃດ? ເອົາຂຶ້ນມາແຕ່ໜຶ່ງ ສົມບູນ. ເຊືອກເກົ່າເຮົານີ້ ໂຕໃໝ່ນີ້ຍັງຈັກເສັ້ນ? ເຮົາຊື້ຕື່ມອີກປະມານ 30 ແມັດ ເອົາລົງ. ສ່ຳນີ້ຖືວ່າໂອເຄແລ້ວ. ເອີ ໂອເຄແລ້ວ. ສາມກະຍັງບໍ່ເຫັນເຊາະ ເສັ້ນນີ້ນີ້ ຫາກເຫັນສອງ ຍັງເສັ້ນໜຶ່ງ. ຢູ່ພຸ້ນ. ເອີ ໂຕນີ້ເຮົາ ປະເພດໃດນີ້ເນາະ. ກໍປະມານເປີດເທົ່າໃດເກາະ 10 ຫຼື 20 ນາທີ ເຮົາກໍຢຸດ. ຢ້ານ ຄັນສົມມຸດວ່ານ້ຳມັນແຫ້ງ ມັນອາດຈະຕາຍໄວໄດ້ນະ. ມັນກິນລະບົບນ້ຳໂຕນີ້ນະ. ເອີ ລະບົບນ້ຳ ແຕ່ມັນມີອັນນ້ຳຫຼໍ່ລື່ນມັນເດ້ ມີນ້ຳມັນເຄື່ອງແລ້ວຢູ່ນຳໃດເດ້. ມີ ຈຳໄດ້ສ່ວນໜຶ່ງ ຄັນໜຶ່ງມາເປັນຫຍັງມັນຈັ່ງໄໝ້ຈັ່ງຊັອດ ເພາະວ່າໂຕຄວາມໄໝ້ຊັອດຫັ້ນ ໜຶ່ງມາລະສາຍໄຟກັບລະບົບໄຟບໍ່ສະເໝີກັນພວກນີ້. ແມ່ນ ຄັນໄຟສະເໝີກັນນີ້ມັນກະບໍ່ເປັນຫຍັງ. ຮະ? ໂອ້ ບໍ່ຊື້ບໍ່ຊະ ເຮັດແບບນີ້ບໍ່? ເອົາແບບນີ້ກໍດີ ຕັກນ້ຳໃສ່ໄດ້ ຊິເຕັມບໍ່? ມັນກໍໃສ່ປົກ ໂອເຄ ອ້າວ ເປັນໃດບັດນີ້? ດີໃຈຕິບັດນີ້ແມ່ສຸກ? ໃນພໍ່ຊ່າງ ດີໃຈແຮງຕິ? ຈຶ່ງບໍ່ໄດ້ສູບເນາະ ສູບກໍມາເມື່ອຍຄືຫຍັງນີ້ເນາະ. ໂອ້ ຄັນມັນຕາຍ ຕາຍເນາະ ບ່າວແກ້ວເນາະ. ໂອ້ ແນວນັ້ນແຫຼະ. ຄັນຊ່ຳນີ້ເຕັມພຸຍໄດ້ເນາະ ນ້ຳແຮງຊ່ຳນີ້ເນາະ. ໂອ້ ເຕັມຫັ້ນແຫຼະ. ເຈົ້າເຫັນບໍ່ ຄືຂອງພໍ່ເຖົ້າບີບເດ້. ເອີ ໄດ້ຊ່ຳໃດຊ່ຳໜຶ່ງກໍໄດ້ແລ້ວ. ເອີ ເຕັມພຸຍເຮົາກໍຢຸດບາດນີ້. ໂອ້ ນ້ຳມັນແຮງນີ້ໂຍ. ມີແຕ່ເຈົ້າຊື້ທໍ່ປະມານເທົ່າໃດນີ້ 10 ແມັດ ພໍດີແລ້ວນີ້. ເອີ ກະຢ່າມັນຂຶ້ນມາເທິງກໍຍັງວ່າ ແມ່ນ ຫິ້ວເອົາຍັງໄດ້ຢູ່. ເຮົາເຮັດສາຍຄາແລ້ວເວີຍ ໄດ້ຂຶ້ນມາຊັ້ນກໍມັນໄຫຼລົງມາແລ້ວ ມັນຢອດລົງໄປພຸ້ນແຫຼະ. ທໍ່ກະແມັດເທົ່າໃດ 20 ພັນ. ມີຢູ່ບໍ່ເງິນ? ຂໍແດ່ບາດນີ້ ຂໍນຳເມຍໄດ້ບາດນີ້. ເອົ້າ ຂ້ອຍໄດ້ໃດ ເຈົ້າກໍໄດ້ທໍ່ ໄດ້ບໍ່? ຮະ? ມີເທົ່າໃດ? ເອີ ເທົ່າໃດ? ແສນໜຶ່ງ. ໂອ້ ຈຸບບໍ່? ເສັ້ນໜຶ່ງເທົ່າໃດຫາ ບ່າວແກ້ວ? ເສັ້ນໜຶ່ງກໍໄດ້ແຕ່ແມັດໜຶ່ງ 15 ເດ້. ທໍ່ນ້ອຍແມັດໜຶ່ງ 15 ພຸ້ນບໍ່? ແມ່ນແຫຼະ. ໂອ້ ທັກທໍ່ທົນໃດ ມັນເປັນທໍ່ອ່ອນ. ເອີ ບໍ່ ນີ້ເດ້ ລົດຢຽບ ທໍ່ແບບນີ້ ກໍບໍ່ແຕກ. ບໍ່ ອັນນີ້ເທົ່ານີ້ນະ ຊິເອົາແບບນີ້ແລ້ວໃສ່. ໂອ້ ເປັນແບບນີ້. ເອີ ເພາະວ່າຊິຕື່ມຕົວນັ້ນເດ້. ຂອງຕົວນັ້ນມີແລ້ວ ດຽວນີ້ຈຸດເລີ່ມຕົ້ນນີ້ມີແຕ່ຂໍ້ ທໍ່ ຂໍ້ຫໍເນາະ ຂໍ້ບິດຂໍ້ຫຍັງ ແລ້ວຕໍ່ກັບໝໍ້ນັ້ນ ໝໍ້ນັ້ນຖອດຂຶ້ນເດ້. ຖອດຂຶ້ນເບິດໝໍ້ນະ ໃສ່ໝໍ້ນັ້ນຮ່ວມເດ້. ໃສ່ຫຍັງທໍ່? ເອົ້າ ບໍ່ເອົາທໍ່ລົງ ບໍ່ໄດ້ຊິໄດ້ຊະ. ເອົ້າ ເຈົ້າວ່າໃສ່ທໍ່ນີ້ບໍ່ໄດ້ແມ່ນເດ້ ທໍ່ແປັບນີ້ນະ. ເອົາທໍ່ໄປໄດ້ຊະ ກໍທໍ່ອ່ອນໆເດ້ ສຸບໃສ່ນີ້ກໍລົງເລີຍ. ບໍ່ແລ້ວ ມີແຕ່ທໍ່ອັນນີ້ແຫຼະ ຈຸຂ້ອຍເຮັດ ມີແຕ່ທໍ່ນີ້ເດ້. ທໍ່ນີ້ໃສ່ບໍ່ໄດ້ຕິນີ້? ໄດ້ ແຕ່ຂ້ອຍມີແຕ່ເຮັດຫຼາຍໜ່ວຍ ບໍ່ມີຫຼຸດອີກ. ໄດ້ເຂົ້າມາແລ້ວກໍຫັນໃສ່ ແລ້ວກໍມີແຕ່ຢ່ອນ ຢ່ອນ ຢ່ອນລົງໄປ ກໍບໍ່ມີຫັກຄືກັນ. ຂຶ້ນມາແລ້ວກໍມັນມີນັອດກ່ຽວ ໃສ່ກາວລົງໄປ. ກໍແລ້ວແຕ່ ຄືແນວຄິດກ່ອນນະ ເອົາທໍ່ອັນນັ້ນເລີຍລົງ ແລ້ວກໍຢາກ າໄປໃສ່ກໍໄດ້ນະ ເຮົາຕໍ່ໄປ. ເອີ ແຕ່ວ່າເອົາລົງໄປພຸ້ນ ເຮົາຕໍ່ມາພີ້. ແມ່ນ ເບິ່ງກ່ອນ ມື້ນັ້ນຈັ່ງຊິລອງເບິ່ງໂຕນັ້ນ. ຄັນມີທໍ່ຢາງກໍໃສ່ຢາງຢູ່ ແຕ່ວ່າມັນຈະທົບເດ້ ທົບໄປນີ້ມັນຢາກຫຼຸດທໍ່ຢາງນະ. ແລ້ວກໍສາຍໄຟຈັກແມັດມັນລົງພຸ້ນ ເຈົ້າກໍຕ້ອງໄດ້ຊື້ ໂຕນີ້ແຫຼະ ສາຍໄຟໂຕນີ້ແຫຼະ ສາຍໄຟໃໝ່ເດ້ ໃໝ່ແຫຼະ ໂຕເກົ່າບໍ່ກ້າແລ້ວ. ສາຍໄຟ ແລ້ວກໍຊື້ເຊືອກ ເຊືອກແບບນີ້. ເອີ ເຊືອກນີ້ໃຄຢູ່ ເອົາໂຕນີ້ຕໍ່ເອົາ. ແມ່ນ ສາຍໄຟນີ້ເອົາລົງໄປ 3 ວາກໍພໍແຫຼະເນາະ ສາຍໄຟບໍ່ມີ. ອີຫຍັງ 3 ວາ? ພໍແລ້ວ ເອົາພໍດີຈຸ່ມເທິງນ້ຳນັ້ນກະ ຢ່ານ້ຳຂາດເນາະ ບໍ່ແກ້ວເນາະ. ບໍ່ແຫຼະ ສາຍໄຟມັນລົງຈັກແມັດ ເຈົ້າກໍຕ້ອງຊື້ເທົ່ານັ້ນໃດ ຈຸ່ມສຸດຜູ້ໃດ. ໂອເຄແລ້ວ ໂຕສາຍໄຟມັນຕໍ່ທີ່ພຸ້ນມາພີ້ອີກເດ້ ເຈົ້າສຽບຫັ້ນນະ ເຈົ້າສຽບປຶບແລ້ວກໍອອກປັບ. ເສຍເງິນບໍ່ງ່າຍຊຸກເອີຍ ລະດັບ 3-4 ແສນພຸ້ນພໍ. ເອີ ສາຍໄຟໂຄ້ງໜຶ່ງເທົ່າໃດ ແລ້ວກໍຊື້ເອົາ ໂຄ້ງໜຶ່ງກໍປະມານກໍ 2-3 ແສນນີ້ນະ. ຄິດຊະກ່ອນເນາະ. ເອີ ເອົາຕັກມານີ້ໄດ້ດ້ວຍນີ້ຊະກ່ອນ ຂຶ້ນໄດ້ລະ ຖືວ່າໂອເຄຢູ່. ໄດ້ຫຍັງອັນນີ້ ມັນໂອເຄແລ້ວນີ້ນະ. ໄດ້ແລ້ວ ເດ້ ມັນອອກ ໄດ້ຢູ່ ໄດ້ແລ້ວ. ບໍ່ວ່າລົງນ້ຳເລິກບໍ່ຂຶ້ນນີ້ ໂຢ ຍອມທັງມວນແລ້ວ ສ່ຳນີ້ໄດ້. ໂອເຄ ບາດນີ້ ເອົາ ຖອດ. ໂທ້ ພີ່ນ້ອງເອີຍເນາະ ພໍດີທົດລອງໄດ້ກໍໄດ້ສົມບູນແບບ ພີ່ນ້ອງເອີຍເນາະ ຖືວ່າໄດ້ໃຊ້ງານແລ້ວ. ໂອ້ຍ ພໍ່ຊ່າງກໍແປງເກັ່ງອີ່ຫຼີເນາະ. ແມ່ນ ໄດ້ເຂົາຖິ້ມຕິພໍ່ໂຕນີ້? ແມ່ນ ໄດ້ເຂົາຖິ້ມແລ້ວເຈົ້າມາແປງເນາະ ມາເຊັກເອົາ ມາເຊັກເອົາ ມາເຊັກຢູ່ພື້ນນີ້. ບໍ່ຮ້ອນບໍ່? ບໍ່ຮ້ອນຕິ? ພໍແຕ່ອຸ່ນຊື່ ຫັ້ນ ແນວມັນແຫຼະ. ມີແຕ່ເຮົາ ຄັນມັນມີນ້ຳຫຼໍ່ລື່ນໄດ້ຢູ່ນີ້ນະ. ແມ່ນ ມີ ຢ່າຄືສົກລົດຫັ້ນແຫຼະ. ແບບວ່າ ຄັນວ່າເບິດນ້ຳຢາຢູ່ພື້ນນີ້ບໍ່ໄດ້. ສ່ວນຫຼາຍໃບພັດມັນຢູ່ເທິງ ໃບພັດມັນຂັດກັນ ໃສ່ກຽວເນາະ ກຽວແລ້ວໃສ່ຫົກສົບ ແລ້ວເອົາທໍ່ໂຕນັ້ນສົບຂຶ້ນ ປ້ອນລົງ ຕໍ່ລົງໄປເລີຍ. ໄປຮອດແລ້ວເຮົາກໍໃສ່ທໍ່ຂອງງໍ ຍັງໂຕນີ້ເຂົ້ານີ້. ໂອ້ ຍັງຊິເສຍຢູ່ເດ້. ເຈົ້ານັ່ງລົງເບິ່ງດູ ຈັບເບິ່ງດູ ຊິເບິ່ງ. ເຈົ້ານັ່ງລົງຄືກີ້ນີ້. ໂອເຄ ເປັນຫຍັງ? ສຽງອະໆ ຢູ່ເດ້ ຟັງບໍ່ສຸກ ຈະຄືງົວຮ້ອງ. ໃສ່ ໃສ່ ນີ້ ຮະ ອຸ້ຍ ຢ່າຄືສຽງກົບເນາະ ຢ່າຄືສຽງປາກົດ. ເອົາ ມັນປິ່ນເດ້ ລະບົບຂອງມັນເດ້ ລູກບີມັນ ປ້າງ ເຮີ້ຍ ໂອ້ຍ ເກືອບມັນລະເບີດ. ໂອ້ ໂອ້ຍ ຟັງສຽງ ຕົກໃຈ ຄິດວ່າບັ້ງໄຟແຕກເນາະ. ບໍ່ແມ່ນເນາະ ແມ່ສຸກຕົກໃຈ. ຢ່າຟ້າວໄຫ້ເດ້ເວີຍ ຊິໄດ້ໄດ໋. ເປັນຈັ່ງໃດແມ່ສຸກ ຕົກໃຈຈົນໜ້າແດງ. ເປັນແບບນີ້ ແຕ່ວ່າຖືກພາກເລີຍ. ໂອ້ຍ ຢ່າເຮັດຈັ່ງນັ້ນ. ໂອ້ຍ ຢ່າເຮັດ ໂດຍ ຂະໜາດເດີ. ແຕ່ວ່າຫຼາຍເທື່ອແລ້ວເດ້. ໂອ້ ເອົ້າ ສຽງໝາກຜາແຕກເວີຍ. ຕົກໃຈວັບເລີຍເນາະ. ບັ້ງໄຟ ເຫັນບໍ່ ບັ້ງໄຟເຂົາຈູດຕັ້ງແຕ່ທຳຈ້າໂລດ. ໂອ້ ບ້ານອັນນີ້ບໍ່ ບ້ານນານ້ຳທ່ຽງບໍ່? ບ້ານນານ້ຳທ່ຽງພຸ້ນນະ. ພໍແລ້ວ ພໍແລ້ວ ເພິ່ນອອກຄລິບ. ເອົາ ບໍ່ເປັນຫຍັງ ໄດ້ ໂອ້ຍ ໂອ້ຍເນາະ ເກືອບ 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 ໄດ້ແລ້ວເດ້ບັດນີ້. ໄດ້ແລ້ວ ເຂົ້າໄປເຊັກຄືນ. ຄັກແລ້ວ ເຈົ້າຊັກເຄື່ອງກໍສະບາຍບັດນີ້ແມ່ເອີຍ. ມີແຕ່ເປີດປຶບແລ້ວກໍໄດ້ຈວດໆໆ ຊັກແລ້ວແລ້ວກໍໄລ່ເລີຍ. ໂອເຄບັດນີ້ເນາະ. ມີແຕ່ໄປຊື້ທໍ່ຫັ້ນແຫຼະ. ເອີ ຫຼັກໆ ກໍ ຊື້ທໍ່ກັບສາຍໄຟ. ແມ່ນ ທໍ່ກັບສາຍໄຟ ແລ້ວກໍເຊືອກ ເຊືອກສາມຢ່າງ ກາວ ສາມຢ່າງ ສີ່ຢ່າງພຸ້ນແຫຼະ. ສາຍໄຟຊິໄປເບິ່ງນຳ ໄປຢືມນຳຂອງພໍ່ເຖົ້າໂຈມ ຈັກຍັງຈັກແມັດຂອງເພິ່ນ. ຊິຫຍຸ້ນເອົາຢູ່ຫັ້ນ. ໂດຍ ມີຈັກແມັດລົງໄປ ພໍດີແຫຼະເນາະ. ແມ່ນ. ເອົາ ພີ່ນ້ອງເອີຍເນາະ ການທົດສອບກໍຖືວ່າໂອເຄແລ້ວເນາະ. ເອົາ ເຮັດຄືນ ແລ້ວບາດນີ້. ເອີ ເຮັດຄືນນີ້. ໂອ້ຍ ໃຈຫາຍກັນເລີຍ ເກືອບຫງາຍໄດ້ນີ້. ໂອ້ ເຮັດຄືນເນາະ. ເອົາ ຢູ່ດີມີແຮງເດີ ພີ່ນ້ອງເອີຍເນາະ. ຫຼືວ່າແມ່ສຸກກັບພໍ່ຊ່າງກໍດີອົກດີໃຈແລ້ວ ພີ່ນ້ອງເອີຍເນາະ ກໍໄດ້ໃສ່ໄດ ໄດທີ່ເຂົາເຈົ້າ ມາສ້ອມ ບໍ່ໃສ່ແລ້ວ ແລ້ວກະເພິ່ນເອົາມາສ້ອມ ຖືວ່າໄດ້ເປັນຢ່າງດີ ພີ່ນ້ອງເອີຍເນາະ. ກະ ດີໃຈນຳພໍ່ຊ່າງກັບແມ່ສຸກເນາະ ທີ່ມີໄດ້ໃຊ້ແລ້ວພີ່ນ້ອງເອີຍເນາະ ຈຶ່ງບໍ່ໄດ້ສູບ 4 ແມັດ ຊັກເຄື່ອງຊັກຂອງ ຫຼືວ່າເຮັດ ຢາກໄດ້ໄປໃຊ້ກໍໄດ້ແລ້ວບັດນີ້ເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີພີ່ນ້ອງເດີ. ໂຊກໝານລ່ຳລວຍມາສູ່ຄູ່ສູ່ຄົນ ອາຍຸໝັ້ນຂວັນຍືນຕະຫຼອດປີໄປ. ໂດຍ ບາຍບາຍ.